ຄົນຮູ້ບໍ່ວ່າຕົ້ນອີ່ຫຍັງອັນນີ້? ຂ້ອຍເຫັນເຂົາເຈົ້າກິນເນາະ ອັນນີ້ນະ ຜູ້ໃດຮູ້ ອັນບອກດູ ເຂົາເຈົ້າເອີ້ນຕົ້ນອີ່ຫຍັງນີ້? ໃບຫູເສືອຫວາ ຫຼືວ່າແມ່ນບໍ່? ຂ້ອຍເອີ້ນແມ່ນບໍ່? ຂ້ອຍອັນໄປໂຮມຢາເນາະ ພໍດີຢູ່ອັນບ່ອນໂຮມຢາຫັ້ນນະ ເຫັນມັນງາມໆ ຂ້ອຍເດັດເອົາມາຍອດນີ້ແຫຼະ ນີ້ ຍອດອັນນີ້ຍອດດຽວ ຂ້ອຍເອົາມາສຽບ ແລ້ວກໍມັນກະແຕກເປັນແບບນີ້ເລີຍເນາະ. ຂ້ອຍເຫັນເຂົາເຈົ້າກິນກັບລາບ ກິນກັບຊອຍຈຸບໍ ກິນກັບນັ້ນກັບນີ້ຫັ້ນນະ ແຕ່ວ່າຂ້ອຍດົມເບິ່ງແລ້ວກິ່ນມັນແຮງໆ ເປັນຂິວໆຫັ້ນນະ. ແມ່ນບໍ່? ເຂົາເຈົ້າເອີ້ນໃບຫູເສືອບໍ່? ຄັນຜູ້ໃດຮູ້ກະຄອມເມັນມາເດີ ຂ້ອຍຊິຍ້າຍໂຖມັນເນາະ. ອັນນີ້ຂ້ອຍກະເອົາມາສຽບໄວ້ຕັ້ງແຕ່ມື້ຂ້ອຍເອົາມາທຳອິດແຫຼະ ຂ້ອຍເອົາມາສຽບໄວ້ຫັ້ນ ແລ້ວມັນກະແຕກແບບນີ້ເນາະ. ອັນນີ້ຂ້ອຍຊິຍ້າຍມາໃສ່ໂຖ ເພາະວ່າຂ້ອຍຊິເອົາຢາງຕີນລົດຫັ້ນໄປປູກຜັກເນາະ ໄປປູກຜັກ ປູກຜັກ ປູກອັນນັ້ນ ປູກຕົ້ນໄມ້ ຮາກນີ້ ອຸ້ຍ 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 ຊິເອົາໄປປູກເປັນພວກຜັກອັນນ່າ ກ້ານກ່ຳ ຫຼືວ່າຜັກອັນນັ້ນ ຫຼືວ່າຜັກອີ່ຫຍັງເກາະ ຜັກແພ້ວ ເວົ້າກະບໍ່ອອກຈັກເທື່ອ ຜັກແພ້ວ ແລ້ວກະຜັກອັນ ຫຼາຍໆຢ່າງໃນຄົວເຮືອນນີ້ແຫຼະເນາະ. ແຕ່ວ່າອັນນີ້ຂ້ອຍຊິປູກໃສ່ນີ້ກ່ອນ ຍ້າຍມາໃສ່ນີ້ໄວ້ ຊິເອົາຢາງຕີນລົດໄປເທໃສ່ ແລ້ວອັນ ຊິປູກອັນນີ້ ປູກຜັກ ປູກຫຍັງກິນເນາະ ຢູ່ຫຼັງບ້ານ. ອັນໃດໄປຕະຫຼາດບໍ່ທັນ ເຮົາກໍເກັບເອົາຊີ້ນາ. ອັນນີ້ກໍຊິເອົາມາໃສ່ນີ້. ແຕ່ວ່າຂ້ອຍເຫັນເຂົາເຈົ້າກິນ ແຕ່ວ່າບໍ່ເຄີຍກິນຈັກເທື່ອ ແຕ່ວ່າດົມກິ່ນມັນແຮງໆ ກິ່ນມັນຂິວໆຫັ້ນນະ. ເຂົາເຈົ້າເອີ້ນຕົ້ນອີ່ຫຍັງບຸ ກໍປູກໄວ້ນີ້ແຫຼະເນາະ ເພື່ອມັນເປັນຢາ. ເດ້ ອັນນີ້ກໍຕົ້ນໝາກນອດເນາະ ອັນນີ້ຂ້ອຍກໍຊິຍ້າຍໄປຫຼັງບ້ານຄືກັນນີ້ ເດ້ ຂ້ອຍກາໄວ້ນີ້ເນາະ. ອ້າວ ຄ່ອຍເຈີກັນຄລິບໜ້າເດີທຸກຄົນ ບາຍບາຍ.